ະຊາຊົນປະຕິວັດລາວ, ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ ຈົ່ງໝັ້ນຍືນ. ກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 17 ຫາວັນທີ 21 ມີນາ ປີ 2011. ມີຜູ້ແທນເຂົ້າຮ່ວມ 576 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 191,780 ສະຫາຍທົ່ວປະເທດ. ກອງປະຊຸມໃຫຍ່ໄດ້ສະແດງຄວາມເຫັນດີເຫັນພ້ອມນຳການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ເປັນຕົ້ນແມ່ນບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດສັງຄົມ, ການປັບປຸງບູລະນະລະບົບອຳນາດແຫ່ງລັດ, ວຽກງານແນວໂຮມ ແລະ ວຽກງານມະຫາຊົນຂອງພັກ, ວຽກງານການຕ່າງປະເທດ ແລະ ການເຊື່ອມໂຍງສາກົນ, ວຽກງານກໍ່ສ້າງພັກພະນັກງານ. ບັນດາຜົນສຳເລັດທີ່ບັນລຸໄດ້ໃນປີທີ່ຜ່ານມາ ໄດ້ສ້າງພື້ນຖານ ແລະ ທ່ວງທ່າໃໝ່ໃຫ້ແກ່ການສືບຕໍ່ຂະຫຍາຍຕົວຂອງປະເທດຊາດພວກເຮົາໄປຕາມທິດທາງ ແລະ ຈຸດໝາຍທີ່ວາງອອກ. ກອງປະຊຸມໄດ້ເລືອກເອົາຄະນະບໍລິຫານງານສູນກາງພັກ 61 ສະຫາຍ, ເລືອກຕັ້ງກຳມະການກົມການເມືອງ 11 ສະຫາຍ, ຄະນະເລຂາທິການ ເກົ້າສະຫາຍ ແລະ ເລືອກຕັ້ງເອົາສະຫາຍ ຈູມມະລີ ໄຊຍະສອນ ເປັນເລຂາທິການໃຫຍ່. ກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 18 ຫາວັນທີ 22 ມັງກອນ ປີ 2016. ມີຜູ້ແທນເຂົ້າຮ່ວມ 685 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດທົ່ວປະເທດ 268,431 ສະຫາຍ. ກອງປະຊຸມໄດ້ກຳນົດທິດທາງລວມ, ຍຶດໝັ້ນ ແລະ ເສີມຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກໃຫ້ເລິກເຊິ່ງເຖິງຖອງ ດ້ວຍການສືບຕໍ່ບຸກທະລຸສີ່ດ້ານຢ່າງແຂງແຮງຕໍ່ເນື່ອງ ໃຫ້ເຫັນຜົນອັນເປັນຮູບປະທຳ. ກໍ່ສ້າງພັກໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ບູລະນະລະບົບອຳນາດແຫ່ງລັດ, ສືບຕໍ່ສ້າງພັດທະນາເສດຖະກິດຕາມທິດສັງຄົມນິຍົມ ທີ່ມີຫຼາຍພາກສ່ວນເສດຖະກິດ, ຫຼາຍຮູບການກຳມະສິດ, ຫຼາຍຮູບການແຈກຢາຍ ແລະ ຫຼາຍຮູບການຈັດຕັ້ງການຜະລິດທີ່ສະເໝີພາບ, ຮ່ວມມືກັນ ແລະ ແຂ່ງຂັນກັນຢ່າງປອດໃສຕາມກົດໝາຍ. ກອງປະຊຸມເລືອກເອົາຄະນະບໍລິຫານງານສູນກາງພັກ 77 ສະຫາຍ, ໃນນັ້ນເປັນກຳມະການສົມບູນ 69 ສະຫາຍ ແລະ ກຳມະການສຳຮອງແປດສະຫາຍ, ເລືອກຕັ້ງກຳມະການກົມການເມືອງ 11 ສະຫາຍ, ຄະນະເລຂາທິການສູນກາງພັກເກົ້າສະຫາຍ, ເລືອກເອົາສະຫາຍ ບຸນຍັງ ວໍລະຈິດ ເປັນເລຂາທິການໃຫຍ່. ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ໄດ້ໄຂຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 13 ຫາວັນທີ 15 ມັງກອນ ປີ 2021 ໂດຍມີຜູ້ແທນເຂົ້າຮ່ວມ 768 ສະຫາຍ ທີ່ຕາງໜ້າໃຫ້ແກ່ສະມາຊິກພັກທັງໝົດ 348,688 ສະຫາຍທົ່ວປະເທດ. ກອງປະຊຸມເຫັນວ່າ ເຖິງຈະພົບຄວາມຫຍຸ້ງຍາກທາງດ້ານການເງິນເງິນຕາ, ບັນຫາໜີ້ສິນ ແລະ ຜົນກະທົບຢ່າງໜັກຈາກການແຜ່ລະບາດຂອງພະຍາດໂຄວິດ-19, ແຕ່ຍັງສາມາດຕ້ານຢັນບໍ່ໃຫ້ເກີດເຫດການຮ້າຍແຮງຕໍ່ເສດຖະກິດສັງຄົມ, ຄຸນນະພາບຊີວິດຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບຂຶ້ນເປັນກ້າວໆ. ກອງປະຊຸມໄດ້ກຳນົດທິດທາງຕົ້ນຕໍ ໂດຍຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເປັນໜ້າທີ່ພື້ນຖານ ແລະ ຕ້ອງປະຕິບັດຢ່າງເປັນປະຈຳ. ການພັດທະນາເສດຖະກິດ ແລະ ແກ້ໄຂຄວາມຫຍຸ້ງຍາກທາງດ້ານການເງິນ ແລະ ບັນຫາໜີ້ສິນສາທາລະນະເປັນໜ້າທີ່ໃຈກາງ. ການພັດທະນາຊັບພະຍາກອນມະນຸດ ແລະ ສະໜອງແຮງງານສີມືແກ່ບັນດາໂຄງການພັດທະນາໃນຂົງເຂດຕ່າງໆ ເປັນໜ້າທີ່ແຖວໜ້າ. ການປັບປຸງຄຸນນະພາບຂອງວຽກງານພັກພະນັກງານເປັນອັນຕັດສິນການປະຕິບັດຍຸດທະສາດພັດທະນາປະເທດຊາດ. ກອງປະຊຸມໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກຈຳນວນ 81 ສະຫາຍ, ໃນນັ້ນກຳມະການສົມບູນ 71 ສະຫາຍ, ກຳມະການສຳຮອງ 10 ສະຫາຍ, ເລືອກຕັ້ງກຳມະການກົມການເມືອງ 13 ສະຫາຍ, ຄະນະເລຂາທິການ 11 ສະຫາຍ, ເລືອກຕັ້ງສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່. ຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ມີມະຕິຫຼາຍສະບັບ ເພື່ອສືບຕໍ່ກໍ່ສ້າງບັນດາປະຖົມປັດໄຈ ນຳພາປະຊາຊົນ ແລະ ປະເທດຊາດກ້າວສູ່ສັງຄົມນິຍົມເທື່ອລະກ້າວ. ອັນພົ້ນເດັ່ນແມ່ນມະຕິວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາຢາເສບຕິດ, ມະຕິວ່າດ້ວຍການຕ້ານຟຸມເຟືອຍ ແລະ ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ຕະຫຼອດໄລຍະ 50 ປີແຫ່ງການນຳພາປະຊາຊົນລາວບັນດາເຜົ່າປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄື 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ. ພັກໄດ້ຮັບການສ້າງ ແລະ ປັບປຸງໃຫ້ເຂັ້ມແຂງໜັກແໜ້ນທຸກດ້ານເທື່ອລະກ້າວ. ຈາກການສ້າງພັກສີ່ຮູ້, ສ້າງພັກເຂັ້ມແຂງ ແລະ ຮູ້ນຳພາຮອບດ້ານ ມາເປັນສ້າງພັກໃຫ້ເຂັ້ມແຂງ, ປອດໃສ, ໜັກແໜ້ນ, ອຳນາດການປົກຄອງປະຕິວັດໃນທຸກຂັ້ນ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ ໄດ້ຮັບການປັບປຸງບູລະນະໜັກແໜ້ນເຂັ້ມແຂງເປັນກ້າວໆມາ. ດ້ານວຽກງານພັກພະນັກງານ, ໂດຍປະຕິບັດຕາມຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍວຽກງານຂະຫຍາຍພັກ ເຮັດໃຫ້ບ້ານຂາວ ແລະ ກົມກອງຂາວຈຳນວນ 2,209 ແຫ່ງ ໃນປີ 1994 ໄດ້ໝົດໄປ, ເຮັດໃຫ້ທຸກບ້ານ, ທຸກກົມກອງໃນທົ່ວປະເທດມີສະມາຊິກພັກ ແລະ ໜ່ວຍພັກນຳພາ. ປັດຈຸບັນທົ່ວປະເທດມີສະມາຊິກພັກທັງໝົດ 413,438 ສະຫາຍ, ຍິງ 114,543 ສະຫາຍ, ມີ 22,300 ໜ່ວຍພັກ. ໃນນັ້ນມີໜ່ວຍພັກໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ 16,416 ໜ່ວຍ. ບັນດາອົງການອຳນາດແຫ່ງລັດ ທັງອຳນາດບໍລິຫານ, ນິຕິບັນຍັດ ແລະ ຕຸລາການ ໄດ້ຮັບການນຳພາຊີ້ນຳໃຫ້ມີການກໍ່ສ້າງ, ປັບປຸງ ແລະ ຍົກລະດັບຂຶ້ນເລື້ອຍໆ. ເພື່ອເຮັດໃຫ້ການຄຸ້ມຄອງບໍລິຫານລັດໃຫ້ສອດຄ່ອງກັບການຂະຫຍາຍຕົວຂອງເສດຖະກິດສັງຄົມ, ພັກໄດ້ນຳພາຊີ້ນຳອຳນາດບໍລິຫານ ກໍຄືລັດຖະບານ ໃຫ້ມີການກໍ່ສ້າງ, ປັບປຸງ ແລະ ຍົກລະດັບທຸກວຽກງານເປັນແຕ່ລະໄລຍະ ເພື່ອນຳເອົາແນວທາງຂອງພັກໄປຈັດຕັ້ງຜັນຂະຫຍາຍໃຫ້ເກີດດອກອອກຜົນ. ດ້ານການປົກຄອງ ແລະ ຍຸຕິທຳ, ປັດຈຸບັນປະກອບມີ 18 ແຂວງ ແລະ ນະຄອນຫຼວງ, 148 ເມືອງ ແລະ ນະຄອນ, 8,389 ບ້ານ, 1,182,735 ຄົວເຮືອນ, ມີພົນລະເມືອງ 7,546,000 ກວ່າຄົນ, ຍິງ 3,766,000 ກວ່າຄົນ, ປະກອບມີ 17 ກະຊວງ, ສອງອົງການທຽບເທົ່າກະຊວງ, ມີພະນັກງານລັດຖະກອນ 154,868 ຄົນ, ຍິງ 74,669 ຄົນ, ມີລະດັບວິຊາສະເພາະຂັ້ນປະລິນຍາເອກ 766 ຄົນ, ປະລິນຍາໂທ 897 ຄົນ, ປະລິນຍາຕີ 12,726 ຄົນ, ເໜືອປະລິນຍາຕີ 199 ຄົນ, ຊັ້ນສູງ 60,914 ຄົນ, ຊັ້ນກາງ 30,189 ຄົນ, ຊັ້ນຕົ້ນ 4,236 ຄົນ, ຍິງ 2,180 ຄົນ, ເພື່ອສ້າງເຄື່ອງມືດ້ານການບໍລິຫານຂອງລັດ. ມາຮອດປີ 2024 ສາມາດສ້າງຮ່າງກົດໝາຍເພື່ອສະເໜີໃຫ້ສະພາແຫ່ງຊາດພິຈາລະນາ ແລະ ຮັບຮອງເອົາໄດ້ 166 ສະບັບ. ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ພັກໄດ້ເຮັດບົດບາດນຳພາເດັດຂາດໂດຍກົງຮອບດ້ານ ຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການປະຕິບັດຍຸດທະສາດຮັກສາຄວາມໝັ້ນຄົງທາງດ້ານການເມືອງ, ສ້າງ ແລະ ປັບປຸງຕາໜ່າງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງແຂງແຮງ, ຮັບປະກັນການປົກປ້ອງອະທິປະໄຕ ແລະ ພື້ນຖານຄວາມສະຫງົບປອດໄພຂອງສັງຄົມ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ນັບມື້ນັບໄດ້ຮັບການກໍ່ສ້າງ, ປັບປຸງ ແລະ ຍົກລະດັບໃຫ້ເຂັ້ມແຂງເລື້ອຍໆ ທາງດ້ານກຳລັງພົນ, ອາວຸດຍຸດໂທປະກອນ, ສິລະປະຍຸດ ແລະ ຍຸດທະວິທີຕ່າງໆ. ດ້ານເສດຖະກິດ, ພັກໄດ້ເອົາໃຈໃສ່ນຳພາຊີ້ນຳໃນການສ້າງສິ່ງອຳນວຍຄວາມສະດວກແກ່ການພັດທະນາເສດຖະກິດ, ກໍຄືປະຕິບັດຕາມນະໂຍບາຍປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ເປັນຕົ້ນ ການສ້ອມແປງ, ຍົກລະດັບ ແລະ ກໍ່ສ້າງໂຄງລ່າງພື້ນຖານຄົມມະນາຄົມ ເພື່ອເຊື່ອມໂຍງເຊື່ອມຈອດພາຍໃນປະເທດ, ພາກພື້ນ ແລະ ສາກົນ. ທົ່ວປະເທດມີເສັ້ນທາງຍາວ 59,101 ກິໂລແມັດ, ໃນນັ້ນເປັນທາງເບຕົງ 705 ກິໂລແມັດ, ທາງອັສຟານປູຢາງ 13,052 ກິໂລແມັດ. ປັດຈຸບັນມີຂົວມິດຕະພາບຂ້າມນ້ຳຂອງລາວ-ໄທຫ້າແຫ່ງ, ລາວ-ມຽນມາໜຶ່ງແຫ່ງ, ມີລົດໄຟຄວາມໄວສູງລາວ-ຈີນ ແລະ ມີເດີ່ນບິນພາຍໃນ ແລະ ສາກົນຫຼາຍແຫ່ງ, ເຮັດໃຫ້ການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ປະສົບຜົນສຳເລັດຕາມແຜນການ. ການຂົນສົ່ງທາງບົກຂະຫຍາຍຕົວ 7% ຕໍ່ປີ. ຄຽງຄູ່ກັນນັ້ນ, ໄດ້ກໍ່ສ້າງ, ປັບປຸງ ແລະ ຍົກລະດັບພື້ນຖານໂຄງລ່າງດ້ານກະສິກຳ, ສ້າງເງື່ອນໄຂສະດວກໃຫ້ແກ່ການປູກຝັງ, ການລ້ຽງສັດ ເພື່ອຄ້ຳປະກັນສະບຽງອາຫານ, ໂພຊະນາການ ແລະ ເປັນສິນຄ້າ, ເປັນຕົ້ນ ການສ້າງລະບົບຊົນລະປະທານ, ການຄົ້ນຄວ້າວິໄຈ, ແນະນຳ ແລະ ສະໜອງແນວພັນພືດ ແລະ ສັດ, ເຮັດໃຫ້ປີ 2023 ມີເນື້ອທີ່ຜະລິດເຂົ້ານາແຊງເພີ່ມຂຶ້ນເປັນ 96,543 ເຮັກຕາ, ທຽບໃສ່ປີ 2022 ເພີ່ມຂຶ້ນ 1,083 ເຮັກຕາ, ຜົນຜະລິດສະເລ່ຍ 4 ໂຕນ 58 ຕໍ່ເຮັກຕາ, ລວມຍອດການຜະລິດເຂົ້າທັງໝົດສອງລະດູການໄດ້ 3,694,000 ໂຕນຕໍ່ປີ, ສາມາດຕອບສະໜອງໄດ້ການບໍລິໂພກພາຍໃນ ແລະ ມີສ່ວນແຮ່ໄວ້. ສ່ວນການຜະລິດພືດເປັນສິນຄ້າສົ່ງອອກ ເປັນຕົ້ນແມ່ນສົ່ງອອກກາເຟ, ກ້ວຍ, ມັນຕົ້ນ, ອ້ອຍ, ຢາງພາລາ. ການລ້ຽງສັດ ແລະ ການປະມົງໄດ້ສືບຕໍ່ຂະຫຍາຍຕົວ. ໄດ້ພັດທະນາອຸດສາຫະກຳປຸງແຕ່ງ ແລະ ການຄ້າໃຫ້ທັນສະໄໝ, ກ້າວສູ່ເສດຖະກິດດິຈິຕອນ, ສີຂຽວ ແລະ ຍືນຍົງ, ໄດ້ສ້າງສະພາບເອື້ອອຳນວຍໃຫ້ແກ່ການດຳເນີນທຸລະກິດ ໂດຍການຫຼຸດຂັ້ນຕອນ ແລະ ໄລຍະເວລາໃນການຂໍຂຶ້ນທະບຽນວິສາຫະກິດ, ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ODOP ເຮັດໃຫ້ມີຫົວໜ່ວຍຜະລິດ 218 ຫົວໜ່ວຍ, ລວມມີ 810 ຜະລິດຕະພັນ. ນອກນັ້ນຍັງໄດ້ສົ່ງເສີມວິສາຫະກິດໃໝ່ທີ່ຕິດພັນກັບການນຳໃຊ້ນະວັດຕະກຳ ຫຼື ສະຕາດອັບ ໃຫ້ເປັນລະບົບ. ນອກນັ້ນ, ເພື່ອສ້າງເງື່ອນໄຂໃຫ້ປະຊາຊົນມີສຸຂະພາບດີ ແລະ ມີສະພາບແວດລ້ອມສົດໃສໃຫ້ແກ່ປະເທດຊາດ, ພັກໄດ້ຖືສຳຄັນໃນການນຳພາພັດທະນາເສດຖະກິດ ຕ້ອງໄປພ້ອມກັບການປົກປັກຮັກສາທຳມະຊາດ, ຮັກສາສິ່ງແວດລ້ອມ, ສົ່ງເສີມທ່າແຮງບົ່ມຊ້ອນທາງຊັບພະຍາກອນທຳມະຊາດ, ສ້າງພະລັງງານທີ່ເປັນມິດຕໍ່ສິ່ງແວດລ້ອມ, ເປັນຕົ້ນແມ່ນການສ້າງເງື່ອນໄຂໄຟຟ້າພະລັງນ້ຳ, ໄຟຟ້າພະລັງລົມ ແລະ ອື່ນໆ. ສ່ວນດ້ານໂທລະຄົມມະນາຄົມ ແລະ ອິນເຕີເນັດ ທີ່ຖືວ່າເປັນເຄື່ອງມືໜຶ່ງໃນການຊຸກຍູ້ການພັດທະນາເສດຖະກິດຂອງຊາດ, ພັກໄດ້ສືບຕໍ່ນຳພາຊີ້ນຳການຂະຫຍາຍເຄືອຂ່າຍໂທລະສັບ ແລະ ອິນເຕີເນັດ ຈາກປີ 2018 ທີ່ມີຜູ້ລົງທະບຽນນຳໃຊ້ໝາຍເລກໂທລະສັບມືຖື 3,662,336 ເລກໝາຍ ມາເປັນ 4,926,262 ເລກໝາຍ ໃນປີ 2022 ເພີ່ມ 1,263,926 ເລກໝາຍ. ການລົງທະບຽນນຳໃຊ້ອິນເຕີເນັດໃນປີ 2018 ມີ 3,030,046 ເລກໝາຍ ມາເປັນ 4,420,498 ເລກໝາຍ ໃນປີ 2022 ເພີ່ມຂຶ້ນ 1,400,450 ເລກໝາຍ, ສ້າງເງື່ອນໄຂເອື້ອອຳນວຍຄວາມສະດວກອັນໜຶ່ງໃຫ້ແກ່ການຈ່າຍຮັບພາສີອາກອນເຂົ້າງົບປະມານຂອງລັດ ຜ່ານເຄືອຂ່າຍອິນເຕີເນັດຂອງລະບົບທະນາຄານ ມີຄວາມສະດວກ, ວ່ອງໄວ ແລະ ມີປະສິດທິພາບ. ເຊິ່ງສະແດງອອກໃນປີ 2021 ສາມາດເກັບພາສີອາກອນໄດ້ 17,523 ຕື້ 962 ລ້ານກີບ, ແຕ່ມາຮອດປີ 2023 ສາມາດເກັບໄດ້ 34,483 ຕື້ 574 ລ້ານກີບ, ເພີ່ມຂຶ້ນ 16,959 ຕື້ 612 ລ້ານກີບ ຫຼື ປະມານ 96.77%.